ວິທີຈັດການກັບເອກະສານຂາເຂົ້າສຳລັບວິຊາການ. ທຳອິດນີ້ໃຫ້ເຮົາເຂົ້າມາຄລິກໃສ່ເອກະສານຂາເຂົ້າ, ເຮົາຈະເຫັນລໍຖ້າດຳເນີນການ ນີ້ແມ່ນເອກະສານທີ່ຫົວໜ້າຂະແໜງສົ່ງມາໃຫ້ເຮົາ ຫຼັງຈາກທີ່ພາກສ່ວນພາຍນອກສົ່ງເຂົ້າມາຂາເຂົ້າຂອງພະແນກ ແລ້ວເຂົ້າເລກທີໄວ້ ເຂົ້າເລກທີແລ້ວສົ່ງຕໍ່ໃຫ້ຄະນະພະແນກ, ຄະນະພະແນກກໍຈະສົ່ງຕໍ່ໃຫ້ຫົວໜ້າຂະແໜງ, ຫົວໜ້າຂະແໜງຈະສົ່ງຕໍ່ມາໃຫ້ວິຊາການ ຄືວັນນີ້ສົ່ງມາໃຫ້ເຮົາ, ເຮົາໄດ້ຮັບເອກະສານແລ້ວ. ຫຼັງຈາກເຮົາເຫັນແຈ້ງເຕືອນຂຶ້ນມາ ເມນູແຈ້ງເຕືອນສີແດງໆນີ້ ແມ່ນເອກະສານໜຶ່ງສະບັບ ແລ້ວເຮົາກໍມາຄລິກໃສ່ນີ້ ເຮົາກໍຈະມາເບິ່ງລາຍລະອຽດຫົວຂໍ້ຂອງເອກະສານຕົວນີ້ ເລກທີເອກະສານຂາເຂົ້າ ເອກະສານ ເລກທີຂອງເອກະສານທີ່ສົ່ງມາ ສົ່ງມາຈາກສູນບໍລິຫານລັດດິຈິຕອນ. ແລ້ວເຮົາມາເບິ່ງເນື້ອໃນເອກະສານ ເປັນໜັງສືແຈ້ງຕອບ. ຈາກນັ້ນເຮົາອ່ານເບິ່ງເບິດແລ້ວ ເຮົາມາເບິ່ງນີ້ ເອກະສານຂາເຂົ້າມັນມາ ມັນເຂົ້າຢູ່ມາໃນຂາເຂົ້າຂອງພະແນກ ແລ້ວກໍສົ່ງໃຫ້ຮອງຫົວໜ້າພະແນກ, ຮອງຫົວໜ້າພະແນກສົ່ງຕໍ່ໃຫ້ຫົວໜ້າຂະແໜງ, ຫົວໜ້າຂະແໜງກໍສົ່ງຕໍ່ໃຫ້ເຮົາເປັນຜູ້ສຸດທ້າຍ. ເຮົາໄດ້ຮັບແລ້ວ ແລ້ວເຮົາມາເບິ່ງຄຳເຫັນເພິ່ນ ຄຳເຫັນແຕ່ລະທ່ານນີ້. ຫົວໜ້າຂະແໜງເພິ່ນກໍບອກວ່າ ສຳເນົາໄດ້ເຮັດແຈ້ງການຫາພາກສ່ວນທີ່ກ່ຽວຂ້ອງ. ເພິ່ນຄອມເມັນມາ ເພິ່ນບອກໃຫ້ເຮົາ. ຈາກນັ້ນເຮົາໄດ້ຮັບແລ້ວ ເອກະສານຕົວນີ້ ເຮົາກໍສຳເນົາໄວ້ ເອກະສານຕົວນີ້ ເຮົາກໍດາວໂຫຼດ ເອກະສານມັນກໍຈະດາວໂຫຼດ ມັນກໍຊິຢູ່ໃນດາວໂຫຼດ ມັນກໍຢູ່ນີ້ແຈ້ງຕອບ ເຮົາກໍສຳເນົາໄວ້ໃນແຟ້ມເອກະສານໃນຄອມຂອງເຮົາ. ຈາກນັ້ນເພິ່ນໃຫ້ເຮົາແຈ້ງຕອບຫາພາກສ່ວນທີ່ກ່ຽວຂ້ອງ. ຕົວນີ້ມັນກໍຈະເປັນໜັງສືແຈ້ງຕອບ ຂໍສ້າງບັນຊີໃຊ້ລະບົບຈັດເກັບ ແລະ ນຳໃຊ້ເອກະສານວົງກວນ GSAT GDAIS ແລ້ວກໍ GSAT ຂອງຫົກພາກສ່ວນ. ເຮົາກໍເບິ່ງຕາມນີ້ ເຮົາກໍແຈ້ງຕອບຕາມນີ້. ເຮົາໄດ້ຮັບແລ້ວ ເຮົາກໍສຳເນົາໄວ້ແລ້ວ ເຮົາກໍສິ້ນສຸດ ສຳເລັດ. ລໍຖ້ານີ້ ວຽກມັນກໍຈະສິ້ນສຸດແລ້ວ. ວຽກທີ່ສົ່ງມາ ມັນຢູ່ນຳເຮົາ ເຮົາກໍຮັບ ເຮົາໄດ້ຮັບແລ້ວ ເຮົາກໍສິ້ນສຸດ. ແລ້ວເຮົາມາເບິ່ງນີ້ ວຽກສຳເລັດມັນກໍຢູ່ນີ້. ຂັ້ນຕອນຕໍ່ໄປເຮົາກໍຈະໄປສ້າງວຽກ ວຽກທີ່ເພິ່ນໃຫ້ມາເມື່ອກີ້ນີ້ ເຮົາກໍຈະໄປສ້າງແຈ້ງຕອບຕ່າງອີກ. ສຳລັບການຈັດການເອກະສານຂາເຂົ້ານີ້ ສຳລັບວິຊາການນີ້ກໍແມ່ນມີພຽງສ່ຳນີ້. ຂໍຂອບໃຈ.